ຂາຍອີກ ມາຂາຍອີກກ່ອນບາດໜຶ່ງເດີ ຂາຍອີກກ່ອນ ຂາຍອີກກ່ອນ. ໄມ້ຄູນເງິນອີກປະເດັນ. ທີ່ຈິງແລ້ວທຸກຄົນເນາະ ຖ້າໃນກໍລະນີທີ່ເຮົາສັງເກດວ່າມັນຊິເປັນເທຣນແບບຂາລົງງາມໆນະເນາະ ອໍເດີນີ້ຂຶ້ນຂຽວນີ້ເຮົາປິດມີດຕິງເລີຍເນາະ. ເອົາ ຢ່າໄດ້ ເອົາ ຢ່າໄດ້ ຢ່າໄດ້ ຢ່າເດີ ຢ່າເດີ ເຮີ້ຍ ໂອ້ຍ ບໍ່ໄດ້ຕິ ຈັ່ງຊີ້ເນາະ ຍິງເທຣດໄປ ພ້ອມນັ້ນກໍສາມາດສ້າງກຳໄລໄດ້ບວກໄປ 108 ຫຼຽນເນາະ ຖ້າໃຜທີ່ໄດ້ເຂົ້າຮ່ວມເນາະ. ມື້ນີ້ກໍກຳໄລມາຫຼາຍແລ້ວເນາະ ກຳໄລມາຫຼາຍໄດ້ແລ້ວ ຮອບນີ້ກໍມາເກັບເອົາຕື່ມຈັກ 10 ເປີເຊັນເນາະ 10 ຫາ 20 ເປີເຊັນຄືເກົ່າເນາະ. ໃນໜຶ່ງຮອບຂ້ອຍຈະເກັບ 10 ຫາ 20 ເປີເຊັນເນາະ ບໍ່ເກັບຫຼາຍ. ໂອເຄທຸກຄົນເນາະ ມາ ດຽວມາເລີ່ມເລີຍເນາະ ດຽວມາເລີ່ມເລີຍ. ກະເນັ້ນຢ້ຳຢູ່ເປັນປະຈຳເນາະ ສຳລັບທີມງານເຮົາທີ່ເຂົ້າມາຮ່ວມມີດຕິງຂອງຂ້ອຍເນາະ ທຸກຄົນທີ່ເຂົ້າມານີ້ ມາເບິ່ງຂ້ອຍເທຣດສົດໆເນາະ ມາເບິ່ງວ່າຂ້ອຍຈະສາມາດສ້າງກຳໄລໄດ້ບໍ່. ຕຶງໆເດີຈ້າ. ຕື່ນເຕັ້ນຢູ່ຫວາ. ໂອເຄ ມາ ກັບຊຸຍເນາະ ແລະ ບາດນີ້ເດີທຸກຄົນເດີ ໃຜທີ່ມີງົບເນາະ ຢາກເທຣດຕາມໄດ້ສ່ວນໄດ້ເດີເນາະ ປິດໄມແດ່ເນາະ ໃຜເປີດໄມມີສຽງລົບກວນໜ້ອຍໜຶ່ງ ປິດໄມໃຫ້ກ່ອນ. ຊື້ ຊື້ ຊື້. ຢູ່ບໍ່ ຢູ່ບໍ່? ເອົ້າ ໃຜໝັ້ນໃຈກໍອອກອໍເດີກ່ອນເດີເນາະ. ມາ ຕອນນີ້ກະກາບຊຸຍກະຖືວ່າງາມຢູ່ເນາະ ງາມຢູ່ໄດ໋. ໂອເຄ ມາ ຮອບນີ້ເອົາຕົ້ນທຶນມາ 400 ຫຼຽນໂດນເນາະ ແລະ ສຳລັບວິທີການເດີນເງິນເດີ ຂ້ອຍຈະໄປອໍເດີລະ ອໍເດີລະ 10 ຫຼຽນຊະເນາະ ເພາະວ່າມື້ນີ້ກໍໄດ້ກຳໄລຫຼາຍ ແລ້ວກໍບໍ່ຢາກໂລບຫຼາຍປານໃດເນາະ ອາໄສໃນການບໍລິຫານຕົ້ນທຶນໄປນຳເນາະ. ໂອເຄ ຖ້າວ່າເສຍເຮົາກໍຄູນໄປ 20 ເສຍຄູນໄປ 40 80 ເນາະ ຕາມໄດ້ສ່ວນໄດ້ເດີທຸກຄົນເດີ ວິເຄາະໄປນຳກັນເນາະ. ໃຜທີ່ຢາກເທຣດຕາມຂ້ອຍກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ເວລາເສຍເຮົາຈັ່ງບໍ່ໂທດກັນເດ້ເນາະ. ມາ ໂອ້ ຂຶ້ນມາສູງແນວນີ້ນີ້ ມັນຊິຂຶ້ນໄປຕໍ່ອີກບໍ່ເນາະ? ໂອເຄ ມາ ອໍເດີນີ້ເດີ ໂອເຄ ຈັດໄປ ຊື້ ມາ ຕາມຊື້ອີກຈັກໄມ້ໜຶ່ງລອງເບິ່ງດູ. ຄ່ອນຂ້າງທີ່ຈະສ່ຽງສູງແລ້ວເນາະ ມັນຂຶ້ນໄປສູງລະ ແຕ່ວ່າມີໂອກາດສະຫຼັບໄດ້ ຕາມອິນດິເຄເຕີເນັດວອລຸ່ມໄປນຳ. ມາເບິ່ງນຳກັນທຸກຄົນເນາະ ໃນກໍລະນີທີ່ສອງເສັ້ນໂຕນີ້ເນາະ ອິນດິເຄເຕີໂຕນີ້ຍັງຂະໜານກັນຂຶ້ນໄປນີ້ ເຮົາຕາມຊື້ກ່ອນເນາະ. ມາເບິ່ງນຳກັນວ່າອໍເດີນີ້ມັນຈະສະຫຼັບເປັນຂຽວງາມໆໃຫ້ເຮົາໄດ້ບໍ່? ໂອເຄ ໂອເຄ ໂອ້ ເນາະ ເສຍທີ່ແຕ່ວ່າເຂົ້າມາຊ້າເນາະ. ໂອ້ ຄັນເຂົ້າມາຖືກຊ່ວງທີ່ມັນເປັນເທຣນນີ້ ໂອ້ໂຫ ຊ່ວງທຳມາຫາກິນເນາະ ເນາະ ຊ່ວງທຳມາຫາກິນກໍວ່າໄດ້. ຊ່ວງໃດທີ່ເປັນຕາເທຣດມີກຳໄລເຮົາກໍເທຣດເນາະ ບໍ່ມີໃຜບັງຄັບເຮົາ ເຮົາຊິເທຣດໂມງໃດກໍໄດ້ ເງິນຂອງເຮົາເດ້ ຕັດສິນໃຈດ້ວຍຕົນເອງເນາະ ເນາະ. ໂອເຄ ໄປກັນຕໍ່ 10 ຫຼຽນເດີ ມາວິເຄາະໄປນຳກັນເນາະ. ໂອ້ ເປັນແດງອີກລະແທ່ງນີ້ ໂອ້ ໂອເຄທຸກຄົນເນາະ ຕາມຊື້ອີກໄມ້ ມາລອງເບິ່ງດູ. ອຸ້ຍ ປາ ຄືຂຶ້ນແຮງແທ້. ໂອ້ ມາ ມາ ມາທຸກຄົນເນາະ ອໍເດີນີ້ມັນຕ້ອງປິດຂຽວງາມເຮົາໄດ້ອີກລະ ຂຶ້ນມາສູງຂະໜາດນີ້ ອອກບໍ່ທັນຊ້ຳວະ. ໂອເຄ ມາ ບໍ່ເປັນຫຍັງ ຂຶ້ນສູງປານພູເຂົາໄຟເນາະ. ໂອ້ຍ ໂອ້ ວິນເລີຍ ໂອ້ໂຫ ຕີລັງກາວິນເລີຍ ທະລຸຈໍເລີຍ. ໂອ້ ອາຈານເກືອບຊິອໍອິນແລ້ວນະ ມື້ນີ້ ມື້ກີ້ນະ. ເອີຍ ຢ່າຫາທຳເນາະ ບິດຄອຍກໍຂຶ້ນຄືກັນນີ້ ເຫັນບໍ່ ຈວດເລີຍເນາະ. ໂອ້ໂຫ ອີທີຣຽມກໍຂຶ້ນເນາະ ເຫັນບໍ່? ຄັນວ່າຄຣິບໂຕນີ້ຫຼຽນໜຶ່ງຂຶ້ນມັນຈະຂຶ້ນນຳເນາະ. ໂອເຄ ວິນໄປເນາະ ວິນໄປອໍເດີນີ້ ແຕ່ວ່າເງິນບໍ່ເດ້ງເນາະ ຣີເຟຣຊບາດໜຶ່ງ. ໂອເຄ ມາ ໄປກັນຕໍ່. ຂຶ້ນມາແຮງນີ້ມີໂອກາດພັກໂຕໄດ້ເນາະ ຖ້າວ່າແທ່ງທຽນນີ້ມັນລົງມາເປັນແດງ. ໂອເຄ ຊື້ບາດໜຶ່ງເດີທຸກຄົນເດີ ອໍເດີນີ້ນີ້ສ່ຽງຢູ່ເດີ ແຕ່ວ່າຂ້ອຍຈະຕາມຊື້ກ່ອນເນາະ. ສ່ຽງຢູ່ ມັນແທ່ງທຽນແດງນ້ອຍຈັ່ງຊີ້ ມີໂອກາດລົງມາສອງແດງໄດ້ເນາະ. ໂອເຄ ບໍ່ເປັນຫຍັງ ມາ ດຽວມາເບິ່ງນຳກັນ. ທີ່ຈິງແລ້ວອໍເດີໃດທີ່ມີຄວາມສ່ຽງ ເຮົາບໍ່ຈຳເປັນຕ້ອງອອກກໍໄດ້ເນາະ ແຕ່ວ່າຂ້ອຍອອກຕາມອິນດິເຄເຕີໂຕນີ້ ເສັ້ນມັນຍັງຂະໜານຂຶ້ນໄປ ແນ່ ເຫັນບໍ່ ວ່າແລ້ວ. ຈັ່ງໃດລູກ ຂຶ້ນໄດ້ບໍ່? ຕຶບ ຕຶບ ໂອເຄ ຂຽວ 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 ນີ້ ອ້າວ ສາມໄມ້ຕິດລະບາດນີ້ ຄືມາໂຫດແທ້. ໂອ້ ມັນຢາກເກີດຫັ້ນນະ. ໄປກັນຕໍ່ ໄປກັນຕໍ່ ເອົາຈັກຫ້າໄມ້ຕິດເບິ່ງດູ. ໄມ້ນີ້ all in ເລີຍ ໄມ້ນີ້ນະ. ແຕ່ຢ່າຫາທຳເນາະ. ໂອເຄ ມາ ອໍເດີນີ້ເດີທຸກຄົນເດີເນາະ. ໂອ້ ຂຶ້ນມາສູງຈັ່ງຊີ້. ໂອເຄ ຊື້ອີກມາ ຊື້ຈົນລວຍເບິ່ງດູມື້ນີ້ເນາະ. ອໍເດີນີ້ກໍສ່ຽງລະເດີທຸກຄົນເດີເນາະ ໂຄດສ່ຽງເລີຍອໍເດີນີ້. ນັ້ນ ມາລຸ້ນເບິ່ງນຳກັນເນາະ ມັນຈະຂຶ້ນມາຫາໄສ້ທຽນໂຕນີ້ເນາະ ແຕ່ວ່າຍັງຂຶ້ນໄປບໍ່ຮອດເນາະ. ໂອ້ ເນັດວອລຸ່ມ ເນັດວອລຸ່ມສີຂຶ້ນເນາະ ໄດ້ບໍ່? ສວນເດີອາຈານ ສວນເດີອາຈານ. ໂອເຄ ຕາມໄດ້ສວນໄດ້ເນາະ. ຂ້ອຍກໍວ່າຢ້ານມັນພັກໂຕແລ້ວເນາະ ມັນຂຶ້ນໄປສູງຈັ່ງຊີ້ເນາະ. ໂອ້ ໂອເຄ ໂອເຄ ບໍ່ເປັນຫຍັງ ພັກໂຕລົງມາແລ້ວເນາະ ເພາະວ່າມັນກໍຂຶ້ນຂຽວຫຼາຍໄມ້ແລ້ວເນາະ. ອໍເດີນີ້ກໍຂຽວ ຂຽວ ຂຽວ ຂຽວຢ່າງດຽວເນາະ. ແຕ່ວ່າໃນກໍລະນີທີ່ສອງເສັ້ນໂຕນີ້ຍັງຂະໜານກັນຂຶ້ນໄປເນາະ ເຮົາບໍ່ຟ້າວຕາມຂາຍເທື່ອເດີເນາະ ໃຫ້ຕາມຊື້ໄປກ່ອນ. ໂອເຄ ຖ້າວ່າແທ່ງລໍຖ້ານີ້ເປັນແດງເດີ ຂ້ອຍຈະຕາມຊື້ອີກເນາະ. ໂອເຄ ຄູນກັນ. ໂອເຄ ຊື້ເລີຍ ອໍເດີນີ້ ຖ້າວ່າມັນເປັນແດງນີ້ຊື້ເລີຍ. ມາ ມີໂອກາດຂຶ້ນໄປອີກໄດ້ເນາະ ໃຊ້ຄຳວ່າມີໂອກາດຂຶ້ນໄປຕໍ່ອີກໄດ້. ມາລຸ້ນມານຳກັນເດີວ່າມັນຊິເປັນໄປຕາມທີ່ຂ້ອຍວິເຄາະໄວ້ບໍ່. ໄປຍາວໆ ລຸກຂຶ້ນໄປຍາວໆ. ເຮົາເຂົ້າຊ່ວງປາຍເທຣນເນາະ ເຂົາເອີ້ນວ່າຊ່ວງປາຍເທຣນ. ເຫັນບໍ່? ຈຸດເລີ່ມຕົ້ນເນາະ ກ່ອນທີ່ວ່າມັນຊິເປັນຂາຂຶ້ນນີ້ ມັນຈະລົງມາໄລຍະໜຶ່ງເນາະ. ວັບ ລົງມາເນາະ. ເຮີ້ຍ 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 ຂຽວໄວ້ກ່ອນລູກ. ໂອ້ ຈັ່ງໃດ? ຂຽວບໍ່? ຂຽວບໍ່? ໂອ້ຍ 1 ວິສຸດທ້າຍ. ໂອ້ ທຸກຄົນເນາະ ແວັບລົງມາໜ້ອຍດຽວເນາະ. ໂອ້ຍ ເສຍດາຍ ໄດ້ຫຼຽນດຽວນີ້. ໂອເຄ ມາ ໄປກັນຕໍ່ ບໍລິຫານເງິນດີໆເດີທຸກຄົນເດີເນາະ ບໍລິຫານເງິນດີໆ. ເຫັນບໍ່? ເຮົາເຂົ້າຊ່ວງປາຍເທຣນແລ້ວເນາະ ແຮງຂາຍມັນກໍເລີ່ມເຂົ້າມາແຊກແລ້ວ. ໂອເຄ ປັບເລີຍ. ອໍເດີນີ້ ຖ້າວ່າມັນເປັນແດງຈະຊື້ອີກ ມາ. ເອົາ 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 ຢ່າຟ້າວຂຶ້ນລູກພໍ່ ມາ. ມັນຕ້ອງຂຶ້ນໄປຂຽວອີກໄມ້ໜຶ່ງເດີທຸກຄົນເດີເນາະ ກ່ອນທີ່ວ່າມັນຈະລົງເນາະ ມັນຈະຂຶ້ນໄປຂຽວອີກກ່ອນ. ແຕ່ແທ່ງນີ້ກະ ໂອ້ ມັນເປັນຂຽວໜ້ອຍເນາະ ເປັນໂດຈິ. ອາຈານ ໄມ້ນີ້ all in ເລີຍ all in ເລີຍຫວາ? ບໍ່ໄດ້ຕິ ຊິ all in ຢ່າງດຽວ. all in 1 ຫຼຽນເນາະ all in 1 ຫຼຽນ ຈັດໄປ. ຈັ່ງໃດ ຂຶ້ນໄດ້ບໍ່? ອໍເດີນີ້ ຂຶ້ນໄປ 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 ຂຶ້ນຂຽວໄດ້ບໍ່ລູກ? ຂຽວໄດ້ບໍ່? ໄປ ຂຶ້ນໄປ ຂຶ້ນໄປ. ໂອເຄ ໂອ້ ອາໄສລູກເປົ້າເອົານີ້ຈະ ໂອ້ ເປົ້າເອົາຫວາ ມັນບໍ່ຂຶ້ນນີ້ເປົ້າເອົາເນາະ. ໃຜເຄີຍແດ່ທຸກຄົນເນາະ ມັນບໍ່ຂຶ້ນກໍເປົ້າໃຫ້ມັນຂຶ້ນເນາະ. ໂອ້ ໂອເຄ ໂອເຄ ເປົ້າກາບ. ເຫັນບໍ່ທຸກຄົນເນາະ ແຮງຂາຍເລີ່ມເຂົ້າມາແລ້ວເດີທຸກຄົນເດີເນາະ. ມັນຂຶ້ນສູງຈັ່ງຊີ້ນີ້ມີໂອກາດພັກໂຕ. ໂອເຄ ເອົາ ຊື້ອີກບາດໜຶ່ງ. ຊື້ໃນຊ່ວງທີ່ມັນຂຶ້ນມາສູງຈັ່ງຊີ້ອັນຕະລາຍເນາະ. ມາ ດຽວມາລຸ້ນມານຳກັນ ດຽວມາລຸ້ນມານຳກັນ ວ່າມັນຊິຂຶ້ນຂຽວຕໍ່ອີກໄດ້ບໍ່ ຫຼືວ່າຊິພັກໂຕລະ. ສາເຫດທີ່ເຮັດໃຫ້ຂ້ອຍຍັງກ້າຕັດສິນໃຈຊື້ເດີທຸກຄົນເດີເນາະ ເພາະວ່າສອງເສັ້ນໂຕນີ້ມັນຍັງຊີ້ຂຶ້ນໄປຄັກອີ່ຫຼີເນາະ ມັນຍັງຂະໜານກັນຂຶ້ນໄປນີ້ ຂ້ອຍຍັງບໍ່ກ້າຕາມຂາຍເທື່ອ. ໄດ້ບໍ່? ໄດ້ບໍ່? ໂອ້ ໂອ້ ລຽບຮ້ອຍ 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 ລຽບຮ້ອຍ. ໂອ້ ບໍ່ແມ່ນເປົ້າອີກແລ້ວຫວາ? ສ່ຽວສຸດ ສ່ຽວສຸດ ຈານ ສ່ຽວສຸດ ສ່ຽວສຸດ. ບໍ່ແມ່ນເປົ້າກາບໃຫ້ມັນຂຶ້ນອີກແລ້ວຫວາ? ບໍ່ໄດ້ຕິເນາະ. ໄມ້ 20 ກວ່າຫຼຽນບໍ່ໄດ້ນະ ໂຕນີ້ນະ. ສາຍເປົ້າກາບ ຊື້ຈົນລວຍ. ໂອ້ ເຫັນບໍ່? ຂະໜາດເຮົາເຂົ້າຊ່ວງທ້າຍເດ້ນີ້ເນາະ ຊື້ຈົນລວຍແລ້ວເນາະ ວ່າຊັ້ນ. ໂອເຄ ເອົາ ໄປອີກມາ ອໍເດີນີ້ຊື້ອີກມາ ຊື້ອີກກ່ອນເດີ ຊື້ອີກກ່ອນ. ຊື້ຈົນລວຍ. ຊື້ເລີຍເນາະ. ນີ້ແຫຼະເຂົາເອີ້ນວ່າເທຣດຕາມເທຣນ ສວນເທຣນບໍ່ຄືສວນຢາງເດ້ເນາະ. ໂອ້ ອໍເດີນີ້ເນາະ ເບິ່ງ ມາເບິ່ງນຳກັນເດີ. ແທ່ງແດງໂຕນີ້ມັນທະລຸເສັ້ນສີສົ້ມໂຕນີ້ລົງມາເນາະ. ມາເບິ່ງນຳກັນວ່າມັນຊິຂຶ້ນໄປຕໍ່ໄດ້ບໍ່. ໂອເຄ ອຶບ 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 ອີກໜ້ອຍໜຶ່ງລູກ ອີກໜ້ອຍໜຶ່ງ. ໂອ້ ຖ້າວ່າມັນທະລຸນີ້ອັນຕະລາຍຢູ່ເນາະ. ເຫັນບໍ່? ມັນກາຍເສັ້ນສີສົ້ມໂຕນີ້ລົງມາເນາະ. ຈັ່ງໃດລູກພໍ່ ຂຶ້ນໄປຕິ ໄປ ປຶບ ອຶບ ໂອ້ຍ ບໍ່ທັນ ບໍ່ທັນເນາະ ບໍ່ທັນ. ແຮ່ງຂາຍເລີ່ມເຂົ້າມາລະ ມັນອາດຈະໄຊເວສະຫຼັບ ມີຂຽວແດ່ ຂາຍ ມີຂຽວແດ່ແດງແດ່ເດີທຸກຄົນເດີເນາະ. ມັນບໍ່ຄືຊ່ວງທີ່ມັນກໍ່ໂຕຊ່ວງນີ້ເນາະ ມັນຈະມີຂຽວງາມໆເລີຍ ຂຶ້ນມາຫຼາຍລະ. ມີແຕ່ຊື້ກັບຊື້. ໂອເຄ ຖ້າວ່າຊື້ກໍຕ້ອງຊື້ໃຫ້ສຸດເນາະ ຊື້ກໍຕ້ອງຊື້ໃຫ້ສຸດ ຂາຍກໍຕ້ອງຂາຍໃຫ້ສຸດເນາະ. ມາ ອໍເດີນີ້ຊື້ອີກ ມາ ຊື້ກໍຕ້ອງຊື້ໃຫ້ສຸດເນາະ ຊື້ກໍຕ້ອງຊື້ໃຫ້ສຸດ ຂາຍກໍຕ້ອງຂາຍໃຫ້ສຸດເນາະ ຈົນກວ່າເສັ້ນສີສົ້ມໂຕນີ້ເດີທຸກຄົນເດີ ມັນເລີ່ມກົງລົງມາແລ້ວເນາະ ເລີ່ມກົງ ເລີ່ມຕັດເສັ້ນສີຟ້າລົງມາແລ້ວ ເຮົາຈັ່ງຕາມຂາຍເນາະ. ແຕ່ຕອນນີ້ກໍເລີ່ມກົງແລ້ວເນາະ ແຕ່ວ່າຍັງບໍ່ຕັດເທື່ອ ພັກໂຕກ່ອນແມ ແທ່ງນີ້. ປົກກະຕິມັນຈະພັກໂຕກ່ອນເນາະ ລົງມາສາມແດງນີ້ມັນຈະພັກໂຕຂຽວ ຫຼັງຈາກພັກໂຕປຶບ ມັນຈະກັບໂຕເປັນຂາລົງເນາະ. ໂອເຄ ງາມໆ ຊັ້ນລະບໍ່? ເອົ້າ ເອົ້າ ໂອ້ ບໍ່ໄດ້ຈັ່ງຊີ້ເນາະ ມາຫຍອກກັນ. ໂອ້ຍ ຕາຍ ຕາຍ ໂອ້ ບໍ່ໄດ້ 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 ຄິດວ່າຊີວິດລະ. ບໍ່ເປັນຫຍັງ ໂອ້ຍ ມາ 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 ຄິດວ່າຊ່ວງນີ້ກາມັນຊິບໍ່ສະວິງເນາະ. ໂອເຄ ປັບເງິນ ປັບເງິນ. ໂອເຄທຸກຄົນເນາະ ອໍເດີນີ້ຂາຍເດີ ຂາຍ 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 ມາ ໂອ້ຍ all in ຕາມຂາຍເລີຍແຫຼະບາດນີ້ເນາະ. ແຕ່ວ່າ ໂອ້ ເມື່ອກີ້ນີ້ຂ້ອຍຕາມຊື້ໄປສອງໄມ້ເນາະ ຕາມຊື້ໄປສອງໄມ້ ແຕ່ວ່າໄມ້ນີ້ມາຕາມຂາຍເດີທຸກຄົນເດີ ເຫັນບໍ່? ຊື້ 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 ແຕ່ວ່າສາເຫດທີ່ເຮັດໃຫ້ຂາຍໃນອໍເດີນີ້ເດີທຸກຄົນເດີ ຖ້າກາຟມັນກັບໂຕລົງເນາະ ຄືທີ່ຂ້ອຍເວົ້າເນາະ ມັນພັກໂຕຂຽວໜຶ່ງແລ້ວມັນຈະລົງແດງເນາະ ພັກໂຕຂຽວແລ້ວຈະລົງແດງ. ລົງມາຍາວໆລູກ ໃຫ້ອຸ່ນໃຈໜ່ອຍຕິ ອໍເດີນີ້ ລົງມາ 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 ຢ່າ ຢ່າ ໂອເຄ. ເຮີ້ຍ ສ່ຽວໃສ່ແທ້ວ່າເທຣດກາຟຊ່ວງນີ້ເນາະ. ໂອ້ ແທ່ງທຽນນ້ອຍຈັ່ງຊີ້ນີ້ ໃຈສັ່ນເບິດຈານ ໃຈສັ່ນເບິດ. ໂອ້ໂຫ ມາ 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 ໂອ້ ຕະຫຼາດ ໄດ້ all in ໄດ້ all in all in ຫົວໃຈຊິວາຍເນາະ. ໄມ້ນີ້ all in ເລີຍ ໄມ້ນີ້. ໂອເຄ ມາ ບໍ່ແນະນຳເດີທຸກຄົນເດີເນາະ ຄູນເງິນຈະດີກວ່າເນາະ. ອໍເດີນີ້ເດີທຸກຄົນເດີເນາະ ຂ້ອຍຈະຕາມຂາຍອີກ ມາ. ສາເຫດເດີທຸກຄົນເດີ ສັງເກດເບິ່ງເສັ້ນສີສົ້ມເນາະ ມັນເລີ່ມຕັດເດີ ມັນເລີ່ມກົງລົງມາແລ້ວເນາະ ເລີ່ມກົງໃກ້ທີ່ຈະຕັດເສັ້ນສີຟ້າແລ້ວ ມີໂອກາດທີ່ກັບໂຕເປັນຂາລົງໄດ້ນະ. ຕາມຂາຍເລີຍບາດນີ້ ຂາຍຈົນລວຍແລ້ວບາດນີ້ເນາະ. ເຫັນໄໝ? ລົງມາລູກ ລົງມາ ລົງມາ ຕັດລົງມາ. ຊູມເບິ່ງດີໆ ທຸກຄົນເນາະ ຊູມເບິ່ງດີໆວ່າມັນຕັດແລ້ວບໍ່. ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ມາ ອໍເດີນີ້ຈັ່ງໃດກໍຕ້ອງປິດແດງງາມໆໃຫ້ເຮົາໄດ້ລະ. ເອົ້າ ເອົ້າ ໂອ້ ບໍ່ໄດ້ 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 ມາຫຼິ້ນກັບຄວາມຮູ້ສຶກກັນໂພດຕິ ຈັ່ງຊີ້ເນາະ. ໂອ້ ບໍ່ໄດ້ຕິເນາະ ວ່າລະເປັນຕາເນຍ. ໂອ້ ບໍ່ມັກເລີຍທຸກຄົນເນາະ ບໍ່ຖືກໃຈ. 1 ວິສຸດທ້າຍແວັບເລີຍເນາະ ຄິດວ່າຊິປິດແດງ. ໂອເຄ ປັບເງິນໄປ. ອໍເດີນີ້ຂາຍອີກ ມາ ຂາຍອີກເດີ ຂາຍອີກ ຂາຍອີກ ຂາຍອີກ. ຕະຫຼາດວັນພຸດນີ້ຄັກຫຼາຍ. ແມ່ນໆໆ ມັນຈະເປັນບາງຊ່ວງ ບາງຊ່ວງທີ່ນິ່ງ ຄືມື້ເວັນນີ້ກາຟນິ່ງເນາະ ຂ້ອຍເທຣດຊ່ວງ 3 ໂມງນີ້ໂຄດນິ່ງເລີຍ. ມັນລົງມາແດງຈັ່ງຊີ້ນີ້ ເຮົາກຽມແບບດີໃຈເລີຍເນາະ ຕັ້ງແຕ່ 20 ວິເລີຍ. ແດງມັນກະແດງຢູ່ຫັ້ນເນາະ 1 ວິ 2 ວິ ມັນບໍ່ມີການປ່ຽນແປງໃດໆເນາະ ຄັກເລີຍ ເທຣດກາຟແບບນັ້ນເນາະ. ແຕ່ວ່າຊ່ວງນີ້ນີ້ບໍ່ໄວ້ໃຈເວີຍ. ຢ່າບອກນະວ່າ 1 ວິ ຢ່ານະ ຢ່ານະ ຢ່ານະ. ໂອເຄ ໂອເຄ ມາ ເວລາຍັງອີກເນາະ ໄປກັນຕໍ່ອີກເດີ. ອໍເດີນີ້ ໂອ້ ລົງມາແດງຍາວເນາະ ປິດໄມແດ່ເນາະ ມີສຽງລົບກວນໜ້ອຍໜຶ່ງ. ໂອເຄທຸກຄົນເນາະ ອໍເດີນີ້ຂາຍບາດໜຶ່ງມາ. ໂອ້ ສ່ຽງຢູ່ເນາະ ສ່ຽງຢູ່. ເສັ້ນໂຕນີ້ເດີທຸກຄົນເດີເນາະ ທຸກຄົນສັງເກດເບິ່ງແທ່ງທຽນແດງໂຕນີ້ເດີ ມັນຫ່າງເດີ ມັນຫ່າງອອກຈາກເສັ້ນໂຕນີ້ແລ້ວເນາະ ຢ້ານມັນພັກໂຕຢູ່. ປາໂທ້ ໃນນີ້ 1 ວິໄດ້ບໍ່ ເນາະ? ເຮົາກໍຕ້ອງເສຍໃຫ້ມັນລົງມາຕອນ 1 ວິສຸດທ້າຍເນາະ. ມາ ລົງມາ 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 ລົງມາ. ເອີ 1 ວິ 1 ວິ ນີ້ລົງມາ. ເອີ ຊັ້ນແຫຼະ ເປົ່າ ເປົ່າອີກ ເປົ່າອີກ ເປົ່າລົງມາ ໄປສີແດງ. ເອີ ນິ່ງໄວ້ ນິ່ງໄວ້. ນິ່ງໄວ້ ໂອ້ໂຫ ມັນບໍ່ແມ່ນລະ ໂອ້ ມັນຫຍອກກັນຕິຈັ່ງຊີ້ ໂອ້ຍ ມັນແດງຕັ້ງແຕ່ 20 ວິແລ້ວ ມາປ່ຽນວິສຸດທ້າຍຂຶ້ນຂຽວ ໂອ້ຍ ໂອ້ຍ ຈັກແມ່ນສອດ ມັນບໍ່ໃຊ່ລະ ມາ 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 ໄປກັນຕໍ່ ປັບເງິນ ອໍເດີນີ້ເດີທຸກຄົນເດີ ຖ້າແທ່ງທຽນນີ້ເນາະ ໂອເຄ ຂາຍອີກ ມາຂາຍອີກກ່ອນບາດໜຶ່ງເດີ ຂາຍອີກກ່ອນ ຂາຍອີກກ່ອນ ໄມ້ຄູນເງິນອີກປະເດັນ. ທີ່ຈິງແລ້ວທຸກຄົນເນາະ ຖ້າໃນກໍລະນີທີ່ເຮົາສັງເກດວ່າມັນຊິເປັນເທຣນແບບຂາລົງງາມໆນະເນາະ ແທ່ງທຽນແດງເດີ ມັນຕ້ອງໃກ້ເສັ້ນສີສົ້ມໂຕນີ້ເດີເນາະ ໂອ້ຍ ລົງໄປຫາ ຕາມເລີຍ ຕາມເລີຍ ຕາມຂາຍເລີຍ ມາ ອໍເດີນີ້ຂຶ້ນຂຽວນີ້ ເຮົາປິດມີດຕິ້ງເລີຍເນາະ. ເອົາ ຢ່າໄດ້ ເອົາ ຢ່າໄດ້ ຢ່າໄດ້ ຢ່າເດີ ຢ່າເດີ ເຮີ້ຍ ໂອ້ ໂອ້ຍ ບໍ່ໄດ້ຕິຈັ່ງຊີ້ເນາະ ໂອ້ຍ ໂອ້ຍ ຢ່າຫາທຳເນາະ ປາດໂທ້ ໂທ້ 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 ໂອ້ໂຫ ຂຶ້ນມາຢາກລົງ ຈານ ຈານ ນະ ພໍລະບໍ່ ພໍລະບໍ່ ໂອ້ ຈັ່ງວ່າແຫຼະເນາະ ເປັນຕາເສົ້າແຫຼະຈັ່ງຊີ້ເນາະ ໂອ້ ກຳໄລ 72 ຫຼຽນແລ້ວເນາະ ປາດໂທ້ ໂທ້ ໂທ້ ພໍກ່ອນເນາະ ໂອເຄ ມັນຫຼິ້ນກັບຄວາມຮູ້ສຶກເຮົາໂພດເນາະ ພັກກ່ອນກໍໄດ້ເນາະ ກຳໄລເຮົາກໍມາຫຼາຍລະ ໂອ້ໂຫ ເກືອບຄອງໝໍ້ແມ່ເດັກເນາະ ຫົວໃຈເນາະ ອໍເດີນີ້ນ້ອງຍັງອອກອີກໄດ໋ ອໍເດີນີ້ນະ ໂອເຄ ເອົາ ໃຜທີ່ຍັງບໍ່ຕາມເປົ້າກໍອອກໄປກ່ອນເດີ ເຫັນບໍ່ ກຳໄລຫຼາຍແລ້ວມື້ນີ້ເນາະ ຮອບນີ້ກໍບວກມາເນາະ ແຕ່ວ່າຫຼັກໆນີ້ອາໄສໃນການເດີນເງິນໃຫ້ເປັນລະບຽບເນາະ ຄູນເງິນເອົາເນາະ ອາດຈະມີວິນແດ່ ພາດແດ່ ປະປົນກັນໄປເນາະ ແຕ່ສະຫຼຸບແລ້ວກໍມີກຳໄລເນາະ ສະຫຼຸບແລ້ວກໍມີກຳໄລເດີ ຈັ່ງໃດ ເອົາ ສະເໝີເສີຍ ໂອເຄ ມີຮອດສະເໝີອີກເນາະ ສະເໝີເສີຍຈານ ປະໂທ ໂອເຄ ທຸກຄົນເນາະ ຫຼັກໆໃຫ້ທຸກຄົນເທຣດຕາມເທຣນເດ້ເນາະ ເຫັນບໍ່ ໂຊທີ່ມັນເປັນເທຣນງາມເນາະ ຂາຂຶ້ນຂາລົງຊັດເຈນເລີຍ ໂອ້ ອັນເດີ ຄັນວ່າເຮົາເຂົ້າມາເທຣດທັນໂຊງນີ້ເນາະ ທຸກຄົນເນາະ ໂຊງມັນເປັນເທຣນງາມນີ້ຄັກເລີຍເນາະ ເຫັນບໍ່ ໂຊງນີ້ຄັກເລີຍເນາະ ເສັ້ນມັນຕັດຂຶ້ນປຸບ ເຮົາຕາມຊື້ເລີຍ ຊື້ ຊື້ຂຶ້ນໄປເນາະ. ດຽວນີ້ຈະພັກແລ້ວບໍ່ອາຈານ ພໍແລ້ວບໍ່? ໂອເຄ ຈະພໍລະທຸກຄົນເນາະ ຈະພໍລະ ກຳໄລມາຫຼາຍແລ້ວເນາະ. ມື້ອື່ນອາຈານຂຶ້ນກິນຈັກໂມງ? ມື້ອື່ນຫວາ ດຽວຈະແຈ້ງລົງໄປເນາະວ່າມື້ອື່ນນີ້ວ່າງບໍ່ ມື້ອື່ນນີ້ ໂອ້ ທຸກຄົນເນາະ ຊ່ວງນີ້ຂ້ອຍກໍມີວຽກຫຼາຍແລ້ວ ແຕ່ວ່າກໍຊິບາງມື້ເນາະ ບາງມື້ຂຶ້ນແດ່ ວ່າບາງເທື່ອກໍມື້ໜຶ່ງສອງມື້ຂຶ້ນເນາະ ໂອເຄ ຈັ່ງໃດທຸກຄົນມີກຳໄລຢູ່ບໍ່? ມີ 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 ໜ້າຈະມີຢູ່ເນາະ ເກັບເອົາເທື່ອລະໜ້ອຍເອົາເນາະ ບໍ່ຕ້ອງໂລບຫຼາຍເນາະ ຄ່ອຍໆເກັບເອົາ. ໂອເຄທຸກຄົນເນາະ ມາ ດຽວເຈີກັນໃໝ່ຮອບຕໍ່ໄປຊະເນາະ ຮອບນີ້ກໍພັກກ່ອນເນາະ ເຮົາໄດ້ກຳໄລລະ ກະຫຼັກໆໄດ້ສັງເກດເບິ່ງດີໆ ໂອເຄ ຊ່ວງໃດທີ່ເປັນຕາເທຣດ ເຮົາຈັ່ງເທຣດເດີ ບໍ່ຕ້ອງຝືນເນາະ ບໍ່ຕ້ອງຝືນເທຣດ ກາບບໍ່ງາມເຮົາກໍບໍ່ເທຣດເນາະ ເອົາງ່າຍໆເລີຍ ເຮົາບໍ່ຢາກເສຍເງິນເດ້ ຊ່ວງໃດບໍ່ງາມເຮົາບໍ່ເທຣດເນາະ ຊ່ວງໃດທີ່ເປັນຕາທຳເງິນໄດ້ເຮົາຈັ່ງເທຣດເນາະ ບໍ່ມີໃຜບັງຄັບເຮົາເດີທຸກຄົນເດີເນາະ ທຸກສິ່ງທຸກຢ່າງເຮົາຕັດສິນໃຈເອງເນາະ ໄດ້ເສຍຂຶ້ນຢູ່ກັບເຮົາເລີຍ ເຮົາຕັດສິນໃຈເອງເນາະ ຖ້າงั้ນກະຊ່ວງໃດທີ່ງາມເຮົາຈັ່ງເທຣດເນາະ ໂອເຄ ເຈີກັນໃໝ່ທຸກຄົນເນາະ ມື້ໜ້າ ຂອບໃຈທຸກຄົນທີ່ເຂົ້າຮ່ວມ. ຂອບໃຈ.